ມາເບິ່ງບັນຍາກາດໃນງານບຸນມື້ວານນີ້ທີ່ທ່າວັດຈັນ ທີ່ມີມວນຊົນເປັນຈຳນວນຫຼາຍໄດ້ໄປທ່ຽວໃນງານບຸນ ພ້ອມທັງການຊື້ສິນຄ້າຕ່າງໆ ທີ່ບັນດາຫົວໜ່ວຍທຸລະກິດນຳມາວາງສະແດງ, ຊຶ່ງໃນປີນີ້ແມ່ນມີຮ້ານວາງສະແດງ ແລະ ຫົວໜ່ວຍທຸລະກິດນຳເອົາສິນຄ້າມາວາງສະແດງ ແລະ ຂາຍຫຼາຍກວ່າ 600 ຫົວໜ່ວຍ. ການຈັດງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອທ່າວັດຈັນ ປະຈຳປີ 2022 ປີນີ້ແມ່ນໄດ້ຈັດໃຫຍ່ ແລະ ມີຄວາມຄຶກຄື້ນກວ່າປີຜ່ານມາ. ພື້ນທີ່ຈັດງານບຸນ, ການຂາຍສິນຄ້າ, ຜະລິດຕະພັນຕ່າງໆ ກຳນົດໃຫ້ຂາຍແຕ່ພາຍໃນຂອບເຂດສວນເຈົ້າອະນຸວົງ ແລະ ຂອບເຂດພາຍນອກຈຳນວນໜຶ່ງ, ເຊິ່ງພາຍໃນງານບຸນໄດ້ຈັດໃຫ້ມີການວາງສະແດງ ແລະ ຂາຍສິນຄ້າເຄື່ອງທົ່ວໄປ, ມີທັງເຄື່ອງອຸປະໂພກ ແລະ ບໍລິໂພກ ທັງໝົດຫຼາຍກວ່າ 600 ຮ້ານ. ເຊິ່ງພໍ່ຄ້າແມ່ຄ້າຫຼາຍທ່ານບອກວ່າ ການຄ້າຂາຍພາຍໃນງານປີນີ້ມີບັນຍາກາດຄຶກຄື້ນດີ, ມີມວນຊົນເຂົ້າມາທ່ຽວຊົມ, ຈັບຈ່າຍຊື້ຂາຍຫຼາຍສົມຄວນ, ໂດຍສະເພາະແມ່ນປະເພດອາຫານການກິນ. ມາຂາຍເປັນມື້ທີ 8 ແລ້ວເຈົ້າ. ຂາຍດີ, ປີນີ້ຄຶກຄື້ນ ແລ້ວກະກະແສຕອບຮັບດີກວ່າທຸກໆປີທີ່ຜ່ານມາ. ໂດຍ ອັນຮ້ານເຮົາມີຂະໜົມ, ມີນ້ຳ ແລ້ວກະມີວຸ້ນໝາກພ້າວ ແລ້ວກະມີປີ້ງໄສ້ກອກ, ຮອດດອກ ແມ່ນ. ໂດຍ ເຮົາແມ່ນເປີດ 10 ໂມງຮອດ 11 ໂມງກາງຄືນເລີຍ. ເພິ່ນກະໃຫ້ຮັກສາຄວາມສະອາດ, ລະບຽບຮຽບຮ້ອຍ ແລ້ວກະໃຫ້ໃສ່ຜ້າປິດປາກ ມີຫຍັງປ້ອງກັນໂຄວິດຫັ້ນນະເຈົ້າ, ເສີມມາດຕະການເຈົ້າ. ຢາກໃຫ້ລູກຄ້າມາອຸດໜູນຫຼາຍໆ, ເຮົາຂາຍເປັນປະເພດຂອງກິນ ແລ້ວກະເປັນຂະໜົມ, ຂອງຕ້ອນ, ຂອງຝາກເຈົ້າ. ຂາຍຮອດມື້ອື່ນເປັນມື້ສຸດທ້າຍເຈົ້າ. ສຳລັບສະຖານທີ່ການຈັດງານບຸນທາງດ້ານເໜືອ ໄດ້ກຳນົດເອົາຈຸດປ່ອຍເຮືອເຂດບ້ານສີຖານເໜືອ ເມືອງສີໂຄດຕະບອງ ລົງໄປຫາຜາມໄຊໜ້າວັດຈັນ ແລະ ສະຖານທີ່ວາງສະແດງຂາຍສິນຄ້າແມ່ນຂອບເຂດສວນເຈົ້າອະນຸວົງ ແລະ ເສັ້ນທາງເຈົ້າຟ້າງຸ່ມທັງສອງເບື້ອງ, ນັບແຕ່ໂຮງແຮມລ້ານຊ້າງ ຂຶ້ນມາຫາສາມແຍກປາກປາສັກ, ເສັ້ນທາງດ້ານໜ້າ ແລະ ດ້ານຫຼັງໂຮງຮຽນປາກປາສັກ, ຈົ່ງທາງເຂົ້າອອກໃຫ້ມວນຊົນ ແລະ ລົດການນຳເຂົ້າມາໄດ້ຢ່າງສະດວກ. ສ່ວນເສັ້ນທາງສີ່ແຍກທະນາຄານພັດທະນາລາວ ລົງມາສີ່ແຍກໄຟແດງສີຫອມ, ສາມແຍກໄຟແດງວັດອິນແປງ, ເສັ້ນທາງເສດຖາທິລາດ ໄປຫາສີ່ແຍກໄຟແດງວັດສີສະເກດ ເປັນບ່ອນຈອດລົດຈັກ ແລະ ລົດໃຫຍ່ບາງຈຸດ ເພື່ອອຳນວຍຄວາມສະດວກສະບາຍໃຫ້ແກ່ຜູ້ມາທ່ຽວງານບຸນ. ມາແຕ່ທົ່ງປົ່ງເນາະ, ບ້ານທົ່ງປົ່ງ. ໂດຍ ມາຈຸດປະສົງອອກເຮືອນມາມື້ນີ້ມາຫຍັງແດ່ນີ້? ໂດຍ ມາເບິ່ງບຸນຊ່ວງເຮືອນີ້ແຫຼະ, ມາເບິ່ງເຮືອ, ເບິ່ງເລາະ, ເບິ່ງຜູ້ຄົນນີ້ແຫຼະ. ໂດຍ ເບິ່ງເຄື່ອງ ບັນຍາກາດ ກະວ່າຄຶກຄື້ນດີເນາະ, ມ່ວນ ແລ້ວກະສະອາດງາມຕາດີຫັ້ນນະ. ໂດຍ ປີນີ້ກະຄືວ່າຄຶກຄື້ນເນາະ, ກະມີອັນຫຼາຍໆ ອັນຫຼາຍໆແນວເນາະ, ໄດ້ເຫັນຕ່າງຫູຕ່າງຕາເຈົ້າ. ມ່ວນ ມ່ວນນະແມ່. ມາບຸນ ຢາກໄດ້ຫຍັງແດ່ມາບຸນ? ບອກ ຢາກໄດ້ຫຍັງ? ໄດ້ເກີບ ຢາກໄດ້ເກີບ ກະແສບ. ພ້ອມນີ້ຍັງມີຈຸດຂອງຄະນະຮັບຜິດຊອບຕ່າງໆ ເພື່ອອຳນວຍຄວາມສະດວກພາຍໃນງານ. ແຕ່ເຖິງຢ່າງໃດກໍຕາມ, ຂໍຮຽກຮ້ອງມາຍັງບັນດາທ່ານທຸກພາກສ່ວນທີ່ໄປຮ່ວມງານ, ຈົ່ງພ້ອມກັນຮ່ວມແຮງຮ່ວມໃຈເປັນເຈົ້າການປະກອບສ່ວນ ແລະ ເຂົ້າຮ່ວມງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອປະຈຳປີ 2022 ດ້ວຍບັນຍາກາດເບີກບານມ່ວນຊື່ນ, ມີສະຕິລະວັງຕົວ, ເປັນເຈົ້າການໃນການປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຮັກສາອະນາໄມຄວາມສະອາດ ແລະ ມີສະຕິໃນການປ້ອງກັນ, ຄວບຄຸມການລະບາດຂອງພະຍາດໂຄວິດ-19 ຢ່າງເຂັ້ມງວດ.